ຊັ້ນນີ້ເນາະ ເຫັດປະສົມນີ້ພີ່ນ້ອງ ໃຫ້ຢູ່ນາ ກິນຫຍັງກະແຊບ. ຈີ່ ສະບາຍດີທຸກຄົນ ມື້ນີ້ບ່າວມີຊິມາແກງເຫັດເນາະ ແກງເຫັດ ເຫັດປ່າເຫັດໂຄກນີ້ແຫຼະເນາະ ຢູ່ທົ່ງໄຮ່ທົ່ງນາເນາະ ເພາະວ່າບ່າວມີໄດ້ເຮັດນາແດ່ ໄຮ່ນາແລ້ວເນາະ ຕົ້ມເຫັດເນາະ ເບິ່ງນຳກັນເນາະ ບັນຍາກາດວິທີການຕົ້ມເຫັດເນາະ ອັນນີ້ກຳລັງລ້າງຢູ່ ສອງສາມນ້ຳພຸ້ນແຫຼະ. ເຮັດຈັ່ງໃດວິທີການລ້າງ? ລ້າງກັນຈຸບໆ ແລ້ວກໍມາຫູຊັ້ນນີ້ເນາະ ຫູນີ້ ເຫັດປະສົມນີ້ພີ່ນ້ອງ ສູດເນາະ ວິທີອັນລ້າງເຫັດເນາະ ເຫັດບານແບບນີ້ນີ້ ມັນດອກແກ່ໄດ້ແລ້ວເນາະ ເຮົາຕ້ອງໄດ້ຕົ້ມເຫັດນ້ຳອຸ່ນເນາະ ເອົານ້ຳອຸ່ນມາລ້າງເນາະ ເພາະວ່າບໍ່ໃຫ້ມັນໝຸ່ນ ຄັນຖ້າລ້າງນ້ຳເຢັນເລີຍ ມັນຈະເຮັດດອກມັນກອບ ມັນໝຸ່ນເນາະ ວິທີລ້າງ ນ້ຳອຸ່ນມາແຊ່ ແລ້ວກະຫູໃສ່ອຸ້ງມືນີ້ເລີຍເນາະ. ຕອນນີ້ໝໍ້ຟົດແລ້ວ ເອົາເຫັດໃສ່ເລີຍເນາະພີ່ນ້ອງເນາະ ໃສ່ເຫັດລົງ ໃຫ້ຢູ່ນາ ກິນຫຍັງກະແຊບ ຊີວິດບ້ານນາ. ໃສ່ເຫັດລົງໄປ ໃສ່ເຫັດລົງໄປ ຫ້າມປິດຝາເດ້ ຕົ້ມເຫັດນີ້ ອັນຕະລາຍເດີ. ປິດຝາເປັນຫຍັງ? ມີທີເດັດຢູ່ ການຕົ້ມເຫັດເນາະ ຂາດບໍ່ໄດ້ ຢ່າລືມໃສ່ເຂົ້າເດີພີ່ນ້ອງ. ໃສ່ມັນເປັນຫຍັງ? ຄັນຖ້າມີເຫັດເບື່ອເນາະ ອັນໝໍ້ແກງເຫັດນີ້ຈະດຳເນາະ ລອງໃສ່ເຂົ້າໄປເບິ່ງເນາະ ປະໝາດບໍ່ໄດ້ ກັນໄວ້ດີກວ່າແກ້. ເອົາ ໃສ່ສ່ຳນີ້ພໍລະ ໝໍ້ຟົດແລ້ວກະຕັກໄດ້ເລີຍເນາະ ໃສ່ສົ້ມປອນລະ. ເຫັດນີ້ຢ້ານບໍ່ທັນໄດ້ຕຳຊ້ຳພີ່ນ້ອງເອີຍ ລືມໝາກເຜັດຕຳແຈ່ວກະໄດ້ ມື້ອື່ນ ໄວ້ຕຳແຈ່ວມື້ອື່ນເນາະ ເປັນດ້ານນີ້ ໂອເຄ. ໂອ້ ຝົນກຳລັງຕົກພີ່ນ້ອງ ໄຮ່ນາ ຝົນບໍ່ຕົກກະບໍ່ຄືແຫຼະເນາະ ພຸ້ນ ໄຮ່ນາແລ້ວລະ ຍັງແຕ່ຄາດ ມື້ອື່ນຈະເລີ່ມຄາດເລີຍເນາະ. ສວນກາກະງາມໆ ບັນຍາກາດຢູ່ໄຮ່ຢູ່ນາ ນອນໄຮ່ນອນນາໄປແລ້ວ. ກ່ຽວເຂົ້ານີ້ກໍບາງຢ່າງນີ້ບໍ່ມີ. ກົບນ້ອຍສອງໂຕ ໄຕ່ມາຄ່ຳ ມື້ແລງນີ້ໄຕ່ອີກກ່ອນ ເຮັດເມນູປົ່ນກົບພີ່ນ້ອງກິນເນາະ. ຕອນນີ້ສຸກລະພີ່ນ້ອງ ຕັກແລ້ວເນາະ ເອົາງ່າຍ ຮ້ອນໆເລີຍ ໃສ່ປາແດກໜ້ອຍໜຶ່ງເນາະ ຫອມອ່ອນໆ ໄຮ່ຢູ່ນາຄືເກົ່າ. ຫາກິນຍາກເດ້ ເຫັດປ່າກະໄດ້ ກ່ອນນີ້. ເບິດຕາຍັງ ໃສ່ເຂົ້າໜ້ອຍໜຶ່ງ ຕົ້ມເຫັດຕ້ອງເປັນສູດຂອງມັນ ຢ້ານມັນມີເຫັດເບື່ອປົນ ເພາະວ່າມັນບໍ່ແນ່ນອນເລີຍ. ໂອເຄ ໄປກິນ ມາເດີທຸກຄົນ ກິນເຂົ້າແລງ ຕົ້ມເຫັດແລ້ວລະ ດຽວ. ກິນເຈມານີ້ ມີຕອນ. ລົດລົງເຫັດນີ້. ຫ້າມເປົ່ານະ ດຸມເຫັດນະ ເປົ່າແລ້ວບໍ່ແຊບ. ເປັນຫຍັງ? ບັນຍາກາດນີ້ ມັນກໍ ເຮັດວຽກມາເມື່ອຍ ຊົດນ້ຳແກງຮ້ອນໆ ນີ້ລະ ສຸດຍອດ ແຊບ. ກິນເຈມື້ນີ້ ກິນພືດ. ເສຍດາຍ ເສຍດາຍບໍ່ທັນໄດ້ຕຳແຈ່ວ ມື້ອື່ນເດີພີ່ນ້ອງ. ສົດແຮງໆ ຍັງໄດ້ອັດຖະລົດ. ຕົ້ມເຫັດ. ລວກຈີ່ກໍມີ. ຝົນກຳລັງຕົກ. ຂອບໃຈຫຼາຍໆເນາະ ທີ່ເຂົ້າມາຮັບຊົມເນາະ. ທ້າຍຄລິບນີ້ກໍບໍ່ມີຫຍັງເນາະ ເຈົ້າ ຂອບໃຈທ່ານຜູ້ຊົມທີ່ເຂົ້າມາຕິດຕາມ ແລະ ຮັບຊົມເນາະ. ພົບກັນໃໝ່ໃນວິດີໂອຕໍ່ໄປເນາະ. ສະບາຍດີ.